ຄັນມີຄົນມັກຕອນນີ້ກໍຊິເອົາໄດ້ບໍ່? ເວົ້າແທ້ບໍ່ນ້ອງ? ເທົ່າໃດດອງເຈົ້າ ເຈົ້າຊິເອົາ? 20 20 ລ້ານ. ຄຳບໍ່ມີບໍ່ຄຳ? ຮະ? ເອີ ແຈ້ງ ເອີ ແຈ້ງບໍ່? ເອີ ສະດາງຕິ ເບີໃໝ່ໆ ຄືກໍພໍ. ສ່ວນຄຳກະບໍ່ຕ້ອງການພີ່ນ້ອງເອີຍ ມີແຕ່ເງິນ 20 ລ້ານ ແລ້ວກະເວົ້າຖືກໃຈ ຫຼືວ່າຮັກກັນກະເມືອເຮືອນເລີຍເນາະ ສາວຫອນເນາະ. ອໍ ພີ່ນ້ອງເອີຍ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຄົນສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະເຮົາກະຊິໄດ້ໄປຢ້ຽມຢາມສາວໆ ຢູ່ແຖວບ້ານເຮົານີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນກະຊິຢູ່ຫຼືບໍ່ ສາວຫອມພີ່ນ້ອງ ເພິ່ນກະຊິຢູ່ເຮືອນຫຼືບໍ່ ເພາະວ່າເຮົາກະ ບໍ່ວົງກະບໍ່ໄດ້ໄປຖ່າຍແບບສາວໆ ແຖວບ້ານ ນ້ອງໆ ແຖວບ້ານນະ ສ່ວນຫຼາຍບໍ່ວົງກະໄປແບບເຂດນອກເອົາພີ່ນ້ອງ ຂ້າມເຊໄປ. ແຕ່ວ່າມື້ນີ້ກະຊິໄດ້ໄປຫານ້ອງໆ ແຖວບ້ານນີ້ແຫຼະພີ່ນ້ອງ. ໄປ ຈັ່ງໃດກະໄປຮັບຊົມນຳກັນວ່າຊິໄດ້ພົບພໍ້ຫຼືບໍ່ພີ່ນ້ອງ. ໄປ ບັນຍາກາດຮອບໆ ໝູ່ບ້ານ ໝູ່ບ້ານສະວຶພີ່ນ້ອງ. ຝົນຫາກະຕົກລົງມານີ້ ຝົນຫາກະເຊົາເດ້ພີ່ນ້ອງເອີຍ. ໂອ້ ແຕ່ວ່າຍັງຊິຕົກອີກເດ້ ເບິ່ງມືດໆ ຢູ່ພີ່ນ້ອງເອີຍ. ພຸ້ນ ທາງນັ້ນກຳລັງຊິຕົກ ຄືຊິແມ່ນຕົກບັດນີ້ ຄືຊິແມ່ນແຮງແຫຼະພີ່ນ້ອງເອີຍ. ເຮົາກະຊິໄດ້ຂຶ້ນເຮືອນຜູ້ສາວເດ້ພີ່ນ້ອງເອີຍ. ໄປເບິ່ງສາວຫອມ ເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເອີຍ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ປ້າ ເຮືອນເພິ່ນກະໃຫຍ່ເດ້ພີ່ນ້ອງ ກະມີລົດໄຖນີ້ພຸ້ນ ຕາລາງເຮືອນ. ສາວຫອມເພິ່ນຢູ່ຫຼືບໍ່ຢູ່ພີ່ນ້ອງເອີຍ. ກະຄືແບບບ້ານໆ ເຮົາກະຢູ່ໃນລະບຽງ ເຂົາເຈົ້າກະມາຕາກເຄື່ອງເດ້ ມາຕາກເຄື່ອງຕາກຂອງນີ້ແຫຼະ. ປ້າ ນີ້ພີ່ນ້ອງເອີຍ ມີກະຍະ ເອີ້ນວ່າອາເປາະບໍ່? ເອີ້ນວ່າອາເປາະ ເອີ້ນວ່າຈັ່ງໃດພີ່ນ້ອງເອີຍ. ເຮົາກະ ພາສາທ້ອງຖິ່ນກໍຈັກຊິວ່າແນວໃດ ແຕ່ພາສາເຮົາກະອາເປາະແຫຼະພີ່ນ້ອງເອີຍ. ອັນນີ້ກະກະຍັງ ເຮັດອີ່ຫຍັງສາວຫອມ? ປັດກວາດເຮືອນຊານບໍ່? ເວລາແຂກຂຶ້ນເຮືອນກໍຕ້ອງໄດ້ປັດເຮືອນເດ້ພີ່ນ້ອງເອີຍ. ເພາະວ່າຕາມປະເພນີບ້ານເຮົາເດ້ ຖ້າແຂກບໍ່ຂຶ້ນເຮືອນນີ້ກໍບໍ່ໄດ້ປັດເຮືອນເດ້ພີ່ນ້ອງເອີຍ. ຖ້າວ່າແຂກຂຶ້ນເຮືອນແມ່ນໄດ້ປັດໂລດ. ຈະໄປອູຫິກາດ. ຮະ ມາຫຍັງໄດ້ໄປອູຫິກາດ? ເຮືອນຄົວໄໝ້ເບິດ ແມ່ນບໍ່ສາວຫອມ? ອັນນີ້ແມ່ນໄຟໄໝ້ ເຮັດຈັ່ງໃດຄືໄຟໄໝ້ນີ້? ນອນບໍ່? ນອນແລ້ວບໍ່ຮູ້ເມື່ອໄຟໄໝ້ເນາະ. ອັນນີ້ຄືເຮືອນຄົວສາວຫອມພີ່ນ້ອງ. ອໍ ເຄື່ອງຂອງກໍມັນຫຼາຍດີເດ້ນີ້ ເພາະວ່າແຖວບ້ານເຮົາເຂົາເຈົ້າກໍປະແບບເຄື່ອງຂອງແບບນີ້ແຫຼະ ບໍ່ວ່າຈະເປັນຖ້ວຍບ່ວງອີ່ຫຍັງຕ່າງໆ ພີ່ນ້ອງເອີຍ. ອັນນັ້ນກໍຄືໄມ້ຂະຍຸງ ໄມ້ຂະຍຸງເດ້ ເຂົາເຈົ້າອະນຸລັກໄວ້ເດ້. ແມ່ນຫຍັງ? ແມ່ນຫຍັງອັນນັ້ນຄືເຂຍຖິ້ມ? ຮະ ຊິຈີ່ຫຍັງ? ຈີ່ແມງບໍ່? ແມງຫຍັງເອີ້ນນັ້ນນະ? ພີ່ນ້ອງ ສາວລາວຢູ່ເຮືອນຢູ່ຊານ ຕ້ອງປັດກວາດເຮືອນຊານ ເວລາແຂກມາເຮືອນມາຊານ. ຂະຫຍັນນີ້ເນາະ ດຸ ຂະຫຍັນຫຼາຍ. ຕອນນີ້ນ້ອງກໍຊິດັງໄຟໜຶ້ງເຂົ້າ. ໂອ້ຍ ພີ່ນ້ອງເອີຍ ບັນຍາກາດຍາມແລງໆ ສາວໂສດປະຈຳໝູ່ບ້ານ. ປ້າ ຕ້ອງໄດ້ເຂຍຖິ້ມເດ້ພີ່ນ້ອງເອີຍ ເພາະວ່າຂີ້ເຖົ້າມັນຫຼາຍ ບໍ່ເຂຍບໍ່ໄດ້ບໍ່ສາວຫອມ? ຈະຊິເຮັດຫຍັງດັງໄຟ? ຈະຊິເຮັດກິນຫຍັງ? ຮະ ກິນຖ່ານບໍ່? ຮະ ວ່າສາວຫອມ ຈະເຮັດກິນຫຍັງ? ບໍ່ຫຸງໂປ່ງ. ບໍ່ຫຸງໂປ່ງ. ເອີ ບໍ່ຫຸງໂປ່ງກໍຄືຢາກຈີ່ແມງພີ່ນ້ອງເອີຍ. ເພິ່ນໄດ້ແມງ ຈັກແມງອີ່ຫຍັງ ຮ້ອງແອວໆ ແອວໆ ເພິ່ນວ່າ ປ່ອຍຂ້ອຍແດ່ ປ່ອຍຂ້ອຍແດ່ ເພິ່ນບໍ່ຢາກປ່ອຍລະພີ່ນ້ອງເອີຍ. ເພິ່ນກຳລັງດັງໄຟຢູ່. ປຸງອາເລງບໍ່ກີ້ບໍ່? ຕະລັງ ປຸງຕະ ປຸງຕະກອຍ. ປຸງຕະກອຍ. ປຸງຕະກອຍ ກໍຄືຈັກແມງອີ່ສັງພີ່ນ້ອງ. ແມງຈຸກຈີ່ບໍ່? ນີ້ ປຸງຕະກອຍເຂົາເອີ້ນ. ຜູ້ໃດໂຕມີຕະກອຍກໍບຸ້ງໂປ່ງຕະກອຍເດ້ ຜູ້ໃດມີງວງ. ແມງອັນນີ້ແມ່ນຜູ້ໃດເປັນໝໍເຂົາເຈົ້າກໍເອົາຫົວມັນໄດ້ເນາະ. ອັນນີ້ໂຕແມ່ ຄັນວ່າໂຕຜູ້ເຂົາເຈົ້າເອົາຫົວມັນເດ້ ເອົາຫົວແລ້ວກໍຫ້ອຍໃສ່ເຊືອກ ແລ້ວກໍ ວິທີດັງໄຟ ຂອງຄໍ ສາວລາວເຂົາມອງກອງ ເຫັນບໍ່? ຊິລຸກຢູ່ບໍ່? ໃຫ້ບ່າວບຸນຕາໄປຊ່ວຍບໍ່? ບໍ່ມີຫຍັງກະດີບໍ່ສາວເຮົາ? ບໍ່ມີ. ໂອ້ ພາເຂົ້າບໍ່ ພານະບໍ່ເຂົ້າເບິ່ງ. ບໍ່ມີຫຍັງຕິ ເພິ່ນກະຊິເອົາຟືນນີ້ລະພີ່ນ້ອງ ຊິມາເປາະໃຫ້ມັນບາງໆ ແລ້ວກະຊິດັງໄຟ ເຫັນບໍ່? ບໍ່ໃສ່ຢາງກະຕິວກໍໄດ້ເນາະ. ເພາະວ່າບ່າວບຸນຕາໄປທາງບ້ານສາວຫຼ້າ ສາວຫຼ້າກິນຂະໜົມແລ້ວຕ້ອງເອົາໄວ້ນຳກັນ ເວລາດັງໄຟຕິດບາດດຽວ ເພິ່ນວ່າ ມີສູດຢູ່ເດ້ສາວຫຼ້າ. ຢາງນະບໍ່? ເອີ ຖົງຢາງຂະໜົມ ຖົງຢາງຂະໜົມນະເອົາໄວ້. ເອີ ເວລາກິນບໍ່ຕ້ອງຖິ້ມ ເພິ່ນວ່າ. ເອີ ມັນຄວນເບິດ ເກັບຫຼາຍໆຢ່າງ. ສ່ວນສາວຫອມເພິ່ນວ່າບໍ່ເອົາຢາງກໍໄດ້ ເອົາແຕ່ໄມ້ຢ່າງດຽວລະດັງຕິດໄດ້ ເຫັນບໍ່ພີ່ນ້ອງ? ເກັ່ງໆໆເນາະ. ດັງໄຟແບບນີ້ ຖ້າວ່າເປັນຂ້ອຍຊິເອົາຢາງກະຕິວແລ້ວມັນລຸກໄວ. ສູດໃຜສູດມັນແຫຼະບັດນີ້. ຜູ້ໃດເປັນໄອນີ້ແຮງກະເຕັກແຫຼະ ແຮງຊ້ຳຕື່ມ. ເອົາຈີ້ບັດນີ້ ຈີ້ໄດ້ບໍ່? ຈີ້ໄດ້ບໍ່? ຍັງບໍ່ລຸກບໍ່? ຖ້າມັນລຸກກໍຈຶ່ງຈີ້ເນາະ. ກິນດິບບໍ່ໄດ້ບໍ່? ກິນດິບບໍ່ໄດ້ບໍ່ສາວຫອມ? ບໍ່ໄດ້ ບໍ່ໄດ້. ໂອ້ ຖ້າເຈົ້ານະກໍກິນດິບໄດ້ເນາະ. ຈີ້ແຫຼະ. ໄດ້ຍິນບໍ່ມັນຮ້ອງ ປ່ອຍຂ້ອຍແດ່ ປ່ອຍຂ້ອຍແດ່. ເຂົາອີ່ພໍ່ອີ່ແມ່ເຈົ້າໄປໃສເບິດ? ເລ່ນເອົາບໍ່? ບໍ່ຮູ້ອີກ. ພໍ່ແມ່ບໍ່ຮູ້ບໍ່? ພໍ່ແມ່ໄປວຽກແລ້ວ. ໄປຫຼິ້ນ ລະວືດ. ເອີ ໄປຫຼິ້ນກໍຄືເປີດລະວືດພີ່ນ້ອງ. ໄປຫຼິ້ນເຮືອນໝູ່ເຮືອນຄູ່ໃນເຂດຊົນນະບົດພີ່ນ້ອງເອີຍ ເພາະວ່າວ່າງວຽກວ່າງງານກໍຕ້ອງໄປຫຼິ້ນ. ຄັນແຖວໃນເມືອງກໍບໍ່ໄດ້ໄປຫຼິ້ນນີ້ເນາະ. ແຖວໃນເມືອງກໍຜູ້ໃດກໍຢູ່ເຮືອນໃຜເຮືອນມັນແຫຼະພີ່ນ້ອງ ແຕ່ວ່າຢູ່ເຂດຊົນນະບົດເຮົາກໍຕ້ອງໄປຫຼິ້ນເຮືອນໝູ່ເຮືອນຄູ່ເດ້. ຄັນເວລາວ່າງໆ ກໍສ່ວນຫຼາຍເຂົາເຈົ້າກໍຈຸ້ມກັນລົມກັນພີ່ນ້ອງເອີຍ. ເປັນຈັ່ງໃດ ຄືໄຫ້ແລ້ວບໍ່ສາວຫອມ? ຄືໄຫ້ແລ້ວ ຍັງບໍ່ແລ້ວບໍ່? ເຈົ້າບໍ່ໄດ້ໄປບໍ່ມື້ນີ້ນະ? ເປັນຫຍັງຄືບໍ່ໄປ? ອັນລະ ເອີຍ ເພິ່ນວ່າຂີ້ຄ້ານພີ່ນ້ອງເອີຍ ຂີ້ຄ້ານ ແຕ່ວ່າເພິ່ນດັງໄຟໜຶ້ງເຂົ້າຢູ່ໄດ໋ພີ່ນ້ອງເອີຍ ເກັບຄວາມຂີ້ຄ້ານຂອງເພິ່ນ. ອາລຳປຶເດີບໍ່? ຮະ? ເອີ ອາລຳປຶ ເດີ ຄັນດຸ ຄັນດຸນີ້ຈັກສ່ຳໃດແຫຼະ ຂີ້ຄ້ານ ແຕ່ວ່າກວາດເຮືອນຊານຢູ່ເຮືອນພີ່ນ້ອງເອີຍ. ເຮັດຫຍັງສອມ? ສວາໄດ້ຊິຢາດອຍ. ເອີ ກໍຄືແບບລ້າງຖ້ວຍ ບໍ່ແມ່ນລ້າງຖ້ວຍພີ່ນ້ອງ ລ້າງໝໍ້ ແລ້ວກະຊິໝາເຂົ້າເນາະ. ບໍ່ໄດ້ໝາໃສ່ຄຸຊະບໍ່? ຕັດຫຍັງ? ຕັດໃສ່ຄຸ. ອັນນີ້ບໍ່ໄດ້ຕິດຊະບໍ່? ບໍ່ໄດ້ຕິດບໍ່ອັນນີ້ນະ? ໃສ່ຄຸ ໃສ່ອັນນີ້ ໃສ່ໝໍ້ອັນນີ້ນະ. ດຸຂະຫຍັນພີ່ນ້ອງເອີຍ ເພິ່ນວ່າຂີ້ຄ້ານ ຂີ້ຄ້ານ ແຕ່ວ່າເຮັດວຽກເຮືອນສຳເລັດຢູ່ເຮືອນພີ່ນ້ອງ. ມື້ອື່ນໄປໃສ? ມື້ອື່ນໄປຮືໄຮ່ບໍ່? ຮືໄຮ່ບໍ່ໄດ້ແລ້ວເນາະ ຝົນຕົກເນາະ. ມີແຕ່ວ່າປູກມັນຕົ້ນ ປູກຫຼືບໍ່ມັນຕົ້ນ? ບໍ່ໄດ້ປູກ. ເຮົາກະຈະໄດ້ຕິດຕາມວິຖີຊີວິດຂອງນ້ອງຫອມ. ປ້າ ເຂົ້າເພິ່ນກະໄວເປັນຢ່າງດີເດ້ພີ່ນ້ອງ. ເພິ່ນເອົາໝາກມ່ວງ ແຕ່ວ່າບໍ່ໄດ້ກິນໝາກມ່ວງ. ໂອ້ ຫຼາຍເຕີບ. ກຸ້ມບໍ່ຕອນແລງນະ? ຍັງ ເພິ່ນວ່າຍັງເວີຍ. ອໍ ຍັງຫຼາຍເນາະ. ເຈີ ຂ້ອຍບໍ່ໄດ້ກິນດອກໝາກມ່ວງ. ນ້ຳນີ້ໄປຕັກຢູ່ໃສ? ຢູ່ພຸ້ນ ບ່ອນຊາວບ້ານໄປຕັກນຳບໍ່? ຍັງຈັກຄົນຢູ່ເຮືອນເຈົ້າ? ຍັງຈັກຄົນ? ຮະ? ແມ່ ພໍ່ ອ້າຍເຈົ້າກໍໄປທະຫານແລ້ວເນາະ. ຈັກໜ້ອຍເຈົ້າກໍໄປອີກ ຈັກໜ້ອຍໄປເອົາຜົວ. ແມ່ນບໍ່? ຮຽບຮ້ອຍພີ່ນ້ອງເອີຍ. ບັນຍາກາດແດດຫຼາຍພີ່ນ້ອງເອີຍ. ປໍ ໝາກໝີ່ ໝາກໝີ່ສາວຫອມຄືດົກແທ້ສາວຫອມ. ຜູ້ໃດປູກ? ເຈົ້າປູກບໍ່? ໃຜປູກ? ພໍ່ເຈົ້າບໍ່? ຊຸຍທາງເຮົາ ຫຼາຍອີ່ຫຼີພີ່ນ້ອງ. ພຸ້ນ ແຕ່ປາຍພຸ້ນ ຊິລົງກົກມັນພຸ້ນພີ່ນ້ອງເອີຍ. ດົກແທ້. ໝາກໝີ່ຫວານບໍ່? ໝາກໝີ່ຈັ່ງໃດເຂົາເອີ້ນ? ຊິຕົ້ມໝາກນີ້ບໍ່? ນີ້ໃຫ້ເດີ ປາໄຫຼນະ ກລອງມະໄນ. ກລອງມະໄນກໍຄືໃນໝາກໝີ່ພີ່ນ້ອງ. ບາງຄົນກໍຈີ່ເອົາ ບາງຄົນກໍຕົ້ມເອົາເດ້ ອີງຕາມຄວາມມັກ. ອັນນີ້ກໍຄືຫີນພີ່ນ້ອງເອີຍ. ປໍ ຈະເຂົ້າມາແຕ່ໃສຫີນນີ້? ກໍຄືເວລາຝົນຜ້າ ຝົນມີດອີ່ຫຍັງຕ່າງໆ ພີ່ນ້ອງເອີຍ ເຂົາເຈົ້າກໍເອົາຫີນນີ້ແຫຼະ ບໍ່ໄດ້ເອົາຈັກມາບອດ ເອົາແບບຫີນທຳມະຊາດນີ້ເລີຍ. ທາງໄຮ່ທາງສວນກະ ຖ້າວ່າມັນບໍ່ເຂົ້າກະເອົາຝົນໃສ່ຫີນນີ້ແຫຼະ. ນ້ອງຫອມກະຊິໄດ້ຕົ້ມໃນໝາກໝີ່. ປໍ ແດດແຮງເນາະ. ຖືກແສງແດດ ເຈົ້າແຮງງາມເລີຍຫອມເອີຍ. ຕົ້ມໃຫ້ຜູ້ໃດກິນ? ບ່າວບຸນຕາບໍ່? ຍິ້ມຫວານໂລດບ່າວບຸນຕາ. ນ້ຳນີ້ນ້ຳຝົນເນາະ. ນີ້ພີ່ນ້ອງເອີຍ ກໍຄືໃນບ້ານເຮົາແບບຍາມຝົນຕົກ ເຂົາເຈົ້າກໍເອົາໝໍ້ ຫຼືວ່າເອົາຄຸມາໂຕ່ງເອົານ້ຳຕົກນີ້ແຫຼະພີ່ນ້ອງ. ນ້ຳຕົກມາແຕ່ກະເບື້ອງນີ້ແຫຼະ ຍາມຝົນຕົກກໍ ເພາະວ່າບ້ານເຮົາກໍບໍ່ໄດ້ມີນ້ຳ ບໍ່ມີນ້ຳອາບ ບໍ່ມີນ້ຳກິນພີ່ນ້ອງເອີຍ. ໂອ້ ລ້າງຊຸມະປິສາວຫອມນີ້ກໍໄດ້. ສາວຫອມ ເທົ່າໃດຄ່າດອງເຈົ້າ ສາວຫອມ? ເທົ່າໃດຄ່າດອງສາວຫອມ? ຮະ? ເທົ່າໃດຄ່າດອງເຈົ້າ? ເຈົ້າຊິເອົາ 20 20 ລ້ານ. ເອີ 20 ລ້ານ. ສ່ວນອີ່ພໍ່ມັນຍັງບໍ່ໄດ້ຖາມເນາະ. ຄັນອີ່ພໍ່ຈັກເທົ່າໃດເນາະ ອີ່ພໍ່ຊິເວົ້າເນາະ. ສ່ວນເຈົ້າແມ່ນ 20 ລ້ານເນາະ ເຈົ້າຢາກໄດ້ເນາະ. ກໍໄດ້ເນາະ ເຈົ້າເນາະ ຄ່າດອງເຈົ້າເນາະ. ເພາະວ່າລູກສາວຫຼ້າເດ້ ເພິ່ນວ່າໃຈດີ ເພິ່ນວ່າພີ່ນ້ອງ. ມື້ນີ້ມີໄຂ່ອີກປະມານ 30 ໜ່ວຍ ເພິ່ນຕົ້ມໄວ້. ຫຼາຍເນາະ ໄຂ່ໝາກໝີ່. ອັນນີ້ກໍຈະເປັນເຮືອນຂອງນ້ອງ ເພາະວ່າເຮືອນນ້ອງກະເພິ່ນບໍ່ມີອາຫານພີ່ນ້ອງ ກໍເລີຍຢອກນ້ອງ. ຕອນນີ້ນ້ອງກໍຊິຕົ້ມໜ່ວຍ ແມ່ນຫຍັງເຂົາເອີ້ນ? ໃນໝາກໝີ່ ໃນໝາກໝີ່. ໂອ້ຍ ພີ່ນ້ອງ ໃນໝາກໝີ່ກໍນ້ອງຕົ້ມໃຫ້ສູ່ທີມງານເຮົາກິນພີ່ນ້ອງ. ມື້ນີ້ເຮົາມາສາມ ບ່າວບຸນຕາແມ່ນຄິດຮອດຜູ້ສາວທາງໂຕະອີກບໍ່ ຄືວ່າລືມຮອດໃນໝາກໝີ່ພີ່ນ້ອງເອີຍ. ບໍ່ ບໍ່ໄດ້ໄປໂຕະອີກແລ້ວ. ເປັນຈັ່ງໃດຄືບໍ່ໄປ? ຕິດພາລະກິດຫຼາຍ ຕິດພາລະກິດຫຼາຍເນາະ. ຄິດຮອດສາວມັງກອງຫຼາຍ ກໍເລີຍບໍ່ໄປອີກ. ຕິດໃຈສາວມັງກອງ ສາວມັງກອງມີສະເໜ່ຫຼາຍເດ້. ແມ່ນໆ ເຮົາໄປເທື່ອດຽວ ບາງທີກໍຫຼົງຮັກຫຼົງມັກເຂົາກໍມີເດ້ ບຸນຕາ. ແມ່ນ ເພາະວ່າຄ່າດອງບໍ່ແພງເດ້ ຄ່າດອງບໍ່ແພງ. ສາວຫອມລູກສາວຫຼ້າ ຄ່າດອງ 20 ລ້ານກີບ. ເອົາເມືອເຮືອນຜົວເລີຍບໍ່ ສາວຫອມ ຖ້າມັກ? ຄິດວ່າຖ້າມັກນີ້ໄປຢູ່ເຮືອນອີ່ພໍ່ອີ່ແມ່ເຈົ້າບໍ່ແມ່ນບໍ່? ບໍ່ໄດ້ຢູ່ເນາະ. ບໍ່ ບໍ່. ສົມມຸດວ່າຄັນຖ້າຜູ້ບ່າວມັກນີ້ ເຈົ້າໄປນຳຜູ້ບ່າວເລີຍບໍ່? ຜູ້ບ່າວໃຫ້ເງິນສົດ 20 ລ້ານກີບ ເຈົ້າໄປເລີຍບໍ່? ເມືອນຳເລີຍ. ໂອ້ ພີ່ນ້ອງ ບອກໄວ້ພໍ່ໃຫ້ແມ່ ຫຼືວ່າໄປຫຼັກໆ ຄືຊາວຫັ້ນ? ໄປແບບລັກ ແບບລັກໄປເລີຍບໍ່? ບໍ່ ບອກເນາະ ບອກໃຫ້ພໍ່ກ່ອນເນາະ ວ່າຂ້ອຍຊິເອົາຜົວເດີ. ບໍ່ຄືຊາວຫັ້ນ ເວລາເອົາຜົວນີ້ ພໍ່ແມ່ບໍ່ຮູ້ຈັກ ຂະໜາດພໍ່ຕາກໍຍັງບໍ່ຮູ້ຈັກ. ແມ່ນ ເພິ່ນກໍຂີ້ຕົວະບຳຕາເອງວ່າໄປຕັດຫວາຍ ສຸດທ້າຍໄປກັບຜູ້ບ່າວ ເນາະ. ໂອ້ຍ ຍ່າງເອົາພີ່ນ້ອງເອີຍ ຍ່າງເອົາຕາມພູ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້. ຖ້າເຈົ້າເອົາຜົວມື້ໜ້າກໍບອກໃຫ້ພໍ່ໃຫ້ແມ່ແດ່ເດີ. ເຈົ້າຊິເອົາແຖວໃດຊະຫອມ? ເຈົ້າຊິເອົາແບບແຖວຍ່າງໄປບໍ່? ແຖວພູພຸ້ນບໍ່? ຊິເອົາ ເວົ້າແຖວໃດ? ຊິເອົາທາງໃດ? ຄຳເຊບໍ່? ແຖວທົ່ງພຽງບໍ່? ແຖວທົ່ງພຽງບໍ່ ຫຼືວ່າແຖວພູ? ຄັນຊິເອົາຜູ້ບ່າວແຖວພູກໍພຸ້ນ ໄປນຳຊາວຫັ້ນໂລດ. ບໍ່ຢາກເນາະ ບໍ່ຢາກເນາະ. ໝູ່ບ້ານຂອງຊາວຫັ້ນນີ້ ເອົາຜົວນີ້ ໄຟຟ້າກໍບໍ່ມີເນາະ. ແມ່ນ ບໍ່ມີອີ່ຫຼີ ໄຟຟ້າ ສັນຍານໂທລະສັບກໍບໍ່ມີ ນ້ຳກິນກໍບໍ່ມີ. ໂອ້ຍ ພີ່ນ້ອງເອີຍ ເອົາຜົວບ້ານໄກ ກວ່າຮອດຢູ່ບ້ານເຮົາອີກເນາະ. ແມ່ນ ຕິດກັບຕີນພູເຂົາ. ໝູ່ບ້ານເຈົ້າໄຄມີນ້ຳສອງບໍ່. ເຂົາເຈົ້າກະ ໂຄງການກະຊິເຮັດອີກເດ້ ຊິເຮັດອີກສອງບໍ່ ເຮັດນ້ຳບາດານ. ໂອ້ ສຸກແລ້ວບໍ່ຊອງ? ດົນບໍ່ຕົ້ມນີ້ນະ? ດົນບໍ່? ບໍ່ດົນເນາະ. ເວລາສຸກນີ້ເຮົາກິນແບບໃດ? ໃນໝາກໝີ່ນີ້ ຮະ? ຕຳເອົາບໍ່ ຫຼືວ່າແນວໃດ? ເລຍ ເລຍ ແກະອອກບໍ່? ແກະອອກແລ້ວກະຕຳ ຮະ? ຫຼືວ່າກິນເລີຍ? ຈ້າເລີຍ ຈ້າເລີຍ ກິນເລີຍເນາະ. ຈ້າເລີຍ ຄືກິນເລີຍພີ່ນ້ອງ. ພາສາບາງກອງກໍຄືຈ້າເລີຍ ຈ້າເລີຍເນາະ ຈ້າເລີຍ ກິນເລີຍເດີຄັບ. ເຈົ້າບໍ່ຮູ້ພາສາລາວບໍ່? ຄືວ່າເຈົ້າບໍ່ເວົ້າພາສາລາວ? ຕະລາງ ຕະລາງ. ໂອ້ ເອົ້າ ວ່າຊິເອົາຜົວຝັ່ງລາວ ຝັ່ງໄທຈັກໜ້ອຍ ຊິເວົ້າໄດ້ບໍ່? ຊິເວົ້າໄດ້ບໍ່? ເພິ່ນມັກບໍ່? ຮຽນ ຮຽນເອົາ. ໂອ້ ເພິ່ນວ່າຮຽນເອົາພີ່ນ້ອງເອີຍ. ບໍ່ແມ່ນຮຽນແຕ່ກາງຄືນບໍ່? ຮຽນກາງຄືນ ຮຽນເປັນການຄຽດບໍ່? ສຸກແລ້ວບໍ່ຫອມ? ໂອ້ຍ ໄຂ່ຫຼາຍອີ່ຫຼີພີ່ນ້ອງເອີຍ. ສຸກແລ້ວບໍ່? ໃນໝາກໝີ່ພີ່ນ້ອງ. ຄັນມັນສຸກເປັນແນວໃດ? ມັນເປື່ອຍບໍ່ ຫຼືວ່າແນວໃດ? ມັນເປື່ອຍບໍ່? ສຸກແລ້ວ ອາໂຍ ຍັງບໍ່ທັນໄດ້ສຸກ ເພິ່ນວ່າພີ່ນ້ອງ. ໄດ້ສຸກ ເພິ່ນກໍຊິຕ້ອນຮັບບ່າວບຸນຕາ ກໍຄືໃນໝາກໝີ່ນັ້ນແຫຼະພີ່ນ້ອງເອີຍ. ບໍ່ມີຂອງກິນເນາະ. ແມ່ນ ໆ ບ່າວບຸນຕາກໍລືມຊື້ພີ່ນ້ອງເອີຍ. ລືມຊື້ອາຫານ ລືມຊື້ອາຫານມາຝາກໃຫ້ນ້ອງໆ. ແຊບບໍ່? ສາວຫອມກິນເຂົ້າກິນນ້ຳແລ້ວບໍ່? ສາວຫອມ ຮະ ເຈົ້າກິນເຂົ້າແລ້ວບໍ່? ຍັງບໍ່ກິນເຂົ້າ. ໂອ້ ບໍ່ຫິວເຂົ້າບໍ່ນ້ອງ? ໄປປະຕະກະເປີ ໄປຈ້າດອຍປະກອຍເລີຍ ມາອັນລະ ອັນລະປະຕະນຳ. ເຂົາມາຢືມບໍ່? ເຂົາມາຢືມໄປເຮັດດອງນຳບໍ່? ເພາະວ່າໝູ່ບ້ານຂອງນ້ອງນີ້ ຫຼາຍໆຄົນເອົາຜົວນີ້ ຕ້ອງ ຜູ້ສາວໂສດນີ້ຕ້ອງໄປຊ່ອຍກັນບໍ່? ແມ່ນ. ອໍ ເພິ່ນບໍ່ມີອາຫານກິນ ເພິ່ນກໍຕົ້ມໃນໝາກໝີ່ພີ່ນ້ອງເອີຍ. ແຕ່ໝາກໝີ່ປາໄນບໍ່ ພາສາບ້ານເຈົ້າເອີ້ນ? ມາໄນ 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 ກລອງມາໄນ ກລອງມາໄນ. ມັນແຕກຕ່າງກັບບ້ານບ່າວບຸນຕາເນາະ. ບ້ານບ່າວບຸນຕາຈັ່ງໃດ? ປາໄນ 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 ປາໄນ. ສາວຫອມເຮັດແນວໃດ? ນະ ປາໄລ ມາໄນ. ມາໄນ ມາໄນ ມາໄນບໍ່? ມາໄນ ມາໄນຄືໝາກໝີ່ ໝາກໝີ່. ບ່າວບຸນຕາປາໄນ ມັນກະ ປາໄນຄືໃຫ້ປາເດ້. ມັນກະຊິຄ້າຍໆຄືກັນນັ້ນແຫຼະພີ່ນ້ອງ. ປາໄນ ມາໄນ. ແປກພາສາພີ່ນ້ອງ ພາສາບຣູຄືກັນ ແຕ່ມັນແຕກຕ່າງກັນພີ່ນ້ອງ ເວົ້າບໍ່ຄືກັນເລີຍ. ແມ່ນໆໆ ບໍ່ສາວຫອມ ດອງໃຜຊິເຮັດຢູ່ບ້ານ ຊິເຈົ້າໄປຊ່ວຍນະ ດອງໃຜ? ດອງປລວດ. ຊື່ກໍຍາກພີ່ນ້ອງເອີຍ. ມື້ໃດດອງ? ຍັງອີກຈັກມື້? ຕະລາງ ບໍ່ຮູ້. ສາວປວດເອົາຜົວຢູ່ບ້ານໃດ? ວຽງລະກອຍ ບ້ານ ປະຈາຕຽນ. ຄ່າດອງເທົ່າໃດ? ບ້ານປະຈາຕຽນ. 22 22 ລ້ານ. 22 ລ້ານ. ໂອ້ ຄືມາຖືກແທ້ເນາະ ຄ່າດອງແຖວນີ້ເນາະ. ເພາະວ່າສາວຫອມຄື ເປັນຫຍັງຄືເອົາ 20 ລ້ານເຈົ້າ? ຮະ? ສ່ວນສາວປວດກໍ 22 ລ້ານ ສ່ວນເຈົ້າກໍເອົາ 20 ລ້ານອີກ ແມ່ນບໍ່? ເຈົ້າແຮງຫຼຸດອີກເນາະ. ແຮງຫຼຸດອີກພີ່ນ້ອງ. ຄ່າດອງເພິ່ນກໍ ເພິ່ນວ່າ 20 ລ້ານກໍໄດ້ພີ່ນ້ອງ. ໂອ້ຍ ພີ່ນ້ອງ ມ່ວນຫຼາຍ ມ່ວນຫຼາຍໝູ່ບ້ານນີ້ພີ່ນ້ອງ. ເງິນ ສົມມຸດວ່າມີຜູ້ບ່າວມັກເຈົ້າເນາະ ແລະເຂົາໃຫ້ເງິນ 20 ລ້ານ ເງິນນັ້ນໃຫ້ພໍ່ ຫຼືວ່າເຈົ້າເອົາ? ເອົາໄປປົວ. ໃຫ້ພໍ່ແມ່ເນາະ. ສ່ວນເຈົ້າມັນໄດ້ຈັບໄດ້ບາຍບໍ່ເງິນຕົວນັ້ນ? ບໍ່ໄດ້ຈັບບໍ່ໄດ້ບາຍເນາະ ໃຫ້ພໍ່ເລີຍເນາະ. ຄຳບໍ່ມີບໍ່ຄຳ? ຮະ? ແຍ່ງ. ແຍ່ງບໍ່? ສະດາງຕິ. ເບິ່ງໃໝ່ໆ ກຶກໍພໍ. ອໍ ພີ່ນ້ອງເອີຍ ສ່ວນຄຳກະບໍ່ຕ້ອງການພີ່ນ້ອງເອີຍ ມີແຕ່ເງິນ 20 ລ້ານ ແລ້ວກະເວົ້າຖືກໃຈ ຫຼືວ່າຮັກກັນກະເມືອເຮືອນເລີຍເນາະ ສາວຫອມເນາະ. ອໍ ພີ່ນ້ອງເອີຍ ຊົນເຜົ່າເຮົາກະແບບນີ້ແຫຼະ. ສາວຫອມເພິ່ນແຮງຫຼຸດອີກພີ່ນ້ອງເອີຍ 20 ລ້ານ ສາວປວດຍັງວ່າ 22 ລ້ານພີ່ນ້ອງເອີຍ. ແມ່ນໆ. ສ່ວນແບ້ເດ້ ແບ້ງົວບໍ່ມີ? ແບ້ມານຳ. ແບ້ໂຕໜຶ່ງເນາະ. ແບ້ໂຕໜຶ່ງ. ໄກ່ເດ້? ບໍ່ມີ. ຕະດັງ. ເງິນ 20 ລ້ານ ແບ້ໂຕໜຶ່ງ ຄ່າດອງ. ຜູ້ໃດມັກສາວລາວກໍສາມາດທັກຫາໄດ້ເດີ. ຊື່ເຟສນ້ອງວ່າແນວໃດເນາະ? ເຟສນ້ອງຈັ່ງໃດ? ນານໂສດ. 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 ພາສາລາວ ພາສາໄທ? ພາສາໄທ. ພາສາລາວບໍ່? ພາສາລາວ. ໂອ້ ນານໂສດ ທັກຫາໄດ້ເດີພີ່ນ້ອງ. ຜູ້ໃດຢາກໄດ້ຄ່າດອງລາຄາຖືກໆ 20 ລ້ານກີບ ແບ້ ຄ່າດອງ 20 ລ້ານ. ຈົບ ເພິ່ນວ່າພີ່ນ້ອງ. ເມືອເຮືອນຜົວເລີຍ ບໍ່ໄດ້ຢູ່ເຮືອນອີ່ພໍ່. ບໍ່ ຄັນເວລາເອົາຜົວນີ້ ຢູ່ນຳອີ່ພໍ່ອີ່ແມ່ເຈົ້ານີ້ບໍ່ໄດ້ບໍ່? ໄດ້ບໍ່? ໄປຢູ່ເຮືອນຜົວເລີຍບໍ່? ໂອ້ ຕ້ອງໄປຢູ່ເຮືອນຜົວເນາະ. ຄັກ ເຮັດວຽກເຮັດງານເນາະ. ແມ່ນໆໆ. ເພາະວ່າຢູ່ເຮືອນອີ່ພໍ່ອີ່ແມ່ນີ້ເຮັດວຽກບໍ່ໄດ້ເນາະ. ບໍ່ໄດ້ ແມ່ນ ມັນຍາກ. ມັນຍາກ. ຢ່າເຂົ້າໃຈຜິດເດີພີ່ນ້ອງເອີຍ ເພາະວ່າເຮົາກະຢອກໆນ້ອງນີ້ລະ. ເວລາຢູ່ເຮືອນຜົວນີ້ສຳບາຍ ຄັນຂີ້ຄ້ານກໍນອນ ຄັນຢາກໄປເຮັດວຽກກໍໄປເຮັດ. ແມ່ນ. ມີຄົນມັກຕອນນີ້ກໍຊິເອົາໄດ້ບໍ່? ເວົ້າແທ້ບໍ່ນ້ອງ? ໂອ້ ເວົ້າແທ້ເດີພີ່ນ້ອງ. ເພິ່ນວ່າຖ້າມີຄົນມັກຕອນນີ້ກໍຊິເອົາໄດ້ຜົວ. ຄືໄດ້ຍິນຂ່າວໆທາງບ້ານເຮົາວ່າ ສາວຫອມຊິເອົາຜົວແລ້ວ ແມ່ນບໍ່ສາວຫອມ? ຊິເອົາທາງຫວຽດນາມເດ້ ຊິເອົາຄົນຕ່າງປະເທດແມ່ນບໍ່ສາວຫອມ? ໂອ້ ເພາະວ່າສາວຫອມຄົນງາມມັກຄົນຕ່າງປະເທດເນາະ. ແມ່ນ. ຊິເອົາຄົນຫວຽດນາມ. ຈະເວົ້າໄດ້ພາສາຫວຽດນາມບໍ່? ຄັນຈະເອົາຜົວທາງນັ້ນ. ຕະດັງ. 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 ອ້າວ ຈະຊິຢູ່ນຳກັນແນວໃດບັດນີ້? ກິນເຂົ້າກໍວ່າແນວໃດບັດນີ້? ກິນເຂົ້າວ່າຈັ່ງໃດ? ຮະ? Ăn đường cũng được. ເຂົາຫຍອກຊື່ໆ. ສຸກແລ້ວບໍ່? ສຸກແລ້ວບໍ່ຄັບ? ໂອ້ ຄືຊິສຸກແລ້ວ. ໂອ້ ສຸກແລ້ວເນາະ ມັນຊິແຕກແລ້ວເນາະ ຄັນມັນສຸກເນາະ. ແມ່ນໆ. ໂອ້ ສີເຫຼືອງໆ ແມ່ນສີເຫຼືອງ ສີແດງ. ຕົ້ມ ສຸກແລ້ວບໍ່? ໄຂ່ໝາກໝີ່ພີ່ນ້ອງເອີຍ. ເຈນບໍ່? ນ້ຳສົດກໍກິນບໍ່ນ້ອງ? ໃສ່ເກືອແປ້ງນົວບໍ່? ຮະ? ເຈນບໍ່? ເບິ່ງ ມາ ກິນລະເບິ່ງໜ້ອຍໜຶ່ງ. ວັນນີ້ນ້ອງສາວເພິ່ນບໍ່ມີອາຫານ ເພິ່ນກະຊິມາ ຖ້າບຸນຕາ ຖ້າເຈົ້າກິນແລ້ວເຈົ້າເມືອບໍ່ໄດ້ ເຈົ້າຊິກິນບໍ່? ກິນໄດ້. ຮະ? ກິນໂລດ ແຮ່ງດີແຫຼະ ເມືອບໍ່ໄດ້. ນີ້ພີ່ນ້ອງ ວ້າວ ຮ້ອນໆໆໆ ອຸດສ່າບໍ່ມີອາຫານມາຮັບຕ້ອນ ເພິ່ນເອົາໃນໝາກໝີ່. ແມ່ນ ເພິ່ນກໍໃຈດີເດ້ ເພາະວ່າຊາວເຜົ່າມັງກອນໃຈດີທຸກຄົນ. ຜູ້ໃດມາກະບໍ່ມີອາຫານກະຫາແນວໃຫ້ແຂກກິນຫັ້ນແຫຼະ. ມາເດີ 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 ລອງເບິ່ງໃນໝາກໝີ່. ຜູ້ໃດເຄີຍກິນ FC ເອີຍ ຜູ້ໃດເຄີຍກິນໃນໝາກໝີ່ນີ້ ມາເດີ ແບບຕົ້ມ ກິນນຳກັນນຳເຮົາເດີ. ອາດຈະໃນຄລິບນີ້ກະບໍ່ກະຊິໄດ້ປິດສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າເຮົາກະຊິໄດ້ກັບບ້ານກ່ອນ. ບ້ານເຮົາໄກພີ່ນ້ອງ ໂອ້ຍ ພຸ້ນ ເຮົາກະຊິໄດ້ມາຫານ້ອງກະບໍ່ທຳມະດາພີ່ນ້ອງເອີຍ ຕ້ອງໃສ່ ຈັກຊິໄດ້ພໍ້ຫຼືບໍ່ເນາະ. ແມ່ນ ແຕ່ວ່າມື້ນີ້ກະໂຊກດີພີ່ນ້ອງ ໄດ້ພໍ້ນ້ອງ ກະຄືນ້ອງກະບໍ່ໄດ້ໄປໄຮ່ໄປສວນພີ່ນ້ອງເອີຍ ຈັ່ງໃດກໍຊິໄດ້ປິດສ່ຳນີ້ກ່ອນເນາະ ຫອມເນາະ. ມື້ໜ້າກໍພົບກັນໃໝ່ເນາະ. ໂດຍ ໂອ້ ບາຍບາຍ.